ໂດຍ ສະບາຍດີບ່າວຍາວ. ໂດຍ ໂດຍ ເນາະ ສະບາຍດີ ສະບາຍດີ. ໂດຍ ມາແຕ່ດົນແລ້ວ ມາຜູ້ດຽວ. ມາຜູ້ດຽວເລີຍ. ເຈົ້າ ມາ ແມ່ນ ລຸຍ ຖ້າບ່າວລີກໍບໍ່ເຫັນວ່າສົ່ງຫາເລີຍວ່າ ແລ້ວກໍເລີຍມາຜູ້ດຽວວ່າຊັ້ນ. ໄປກຸງເທບບໍ່ ເຫັນວ່າໄປກຸງເທບບໍ່? ເຈົ້າ ຄືປະມານນັ້ນແຫຼະ. ໂດຍ. ຄັນລາວມາກໍປະມານແລງໆພຸ້ນແຫຼະ 4-5 ໂມງພຸ້ນແຫຼະ ຄັນລາວມາກໍໄດ້. ສາຍຄ່ຳ ສາຍຄ່ຳ. ຄາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວແກ້ວກໍມາຫານ້ອງອີ ແລ້ວກໍນ້ອງເຮືອຍເນາະພີ່ນ້ອງເນາະ. ຄືວ່າບໍ່ໄດ້ມາສອງມື້ແລ້ວພີ່ນ້ອງເອີຍ ແຕ່ວ່າມື້ນີ້ບ່າວແກ້ວກໍຊິມາຫາເພິ່ນເນາະພີ່ນ້ອງ. ແລ້ວກໍທາງນ້ອງອີເພິ່ນເນາະ ຜູ້ເປັນລູກກຳພ້າເນາະພີ່ນ້ອງ. ດຽວນີ້ຖືວ່າໄດ້ຮັບຮູ້ວ່າແຈ້ງໆແລ້ວເນາະ. ນ້ອງອີນີ້ເປັນລູກກຳພ້າເນາະພີ່ນ້ອງເນາະ ແຕ່ວ່າພໍ່ແມ່ເພິ່ນກະຈາກກັນໄປເນາະພີ່ນ້ອງເນາະ. ແບບວ່າແຍກກັນໄປເນາະ ຄົນລະທາງເນາະພີ່ນ້ອງ. ແຕ່ວ່າກະນ້ອງນີ້ກະມາຢູ່ອາໄສນຳປ້ານຳລຸງນີ້ແຫຼະພີ່ນ້ອງເອີຍ ປະມານນັ້ນເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ຖືວ່າຊິເຂົ້າໄປເບິ່ງເນາະ ຈັກເພິ່ນເຮັດແນວໃດເນາະ ຕອນນີ້ກໍໄດ້ເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ. ຕອນນີ້ກະບ່າວແກ້ວກໍມາຮອດບ້ານນ້ອງອີແລ້ວພີ່ນ້ອງເອີຍ ແລ້ວກັບນ້ອງເຮືອຍພີ່ນ້ອງເອີຍ. ຕອນນີ້ກະມີທີມງານມາອີກ ແລ້ວກະມີບ່າວຍາວ ແລ້ວກະບ່າວໄລພາລຸຍບໍ່ເນາະພີ່ນ້ອງເນາະ. ກະວ່າຊັ້ນແຫຼະພີ່ນ້ອງເອີຍ ກະຕອນນີ້ເນາະ. ໂດຍ ສະບາຍດີບ່າວຍາວ. ໂດຍ ໂດຍ ເນາະ ສະບາຍດີ ສະບາຍດີ. ໂດຍ ມາແຕ່ດົນແລ້ວ ມາຜູ້ດຽວ. ມາຜູ້ດຽວເລີຍ. ເຈົ້າ ມາ ແມ່ນ ລຸຍ ຖ້າບ່າວລີກໍບໍ່ເຫັນວ່າສົ່ງຫາເລີຍວ່າ ແລ້ວກໍເລີຍມາຜູ້ດຽວວ່າຊັ້ນ. ໄປກຸງເທບບໍ່ ເຫັນວ່າໄປກຸງເທບບໍ່? ເຈົ້າ ຄືປະມານນັ້ນແຫຼະ. ໂດຍ. ຄັນລາວມາກໍປະມານແລງໆພຸ້ນແຫຼະ 4-5 ໂມງພຸ້ນແຫຼະ ຄັນລາວມາກໍໄດ້. ສາຍຄ່ຳ ສາຍຄ່ຳ. ເຈົ້າ ສາຍຄ່ຳ ສາຍເດິກ ສາຍຄ່ຳ. ໂດຍ. ກຳລັງໜຶ້ງເຂົ້າມາເດີ ໜຶ້ງເຂົ້າກິນນຳກັນ. ໄດ້ ໄດ້ ບ່າວແກ້ວກໍດີໃຈໄດ້ເຈີບ່າວຍາວນີ້ເນາະ ໄດ້ເຫັນໜ້າຕົວຈິງຂອງລາວເລີຍນີ້. ເຫັນຫຼາຍເທື່ອແລ້ວແມ່ນບໍ່? ບໍ່ ຍັງໄດ໋. ເຫັນແຕ່ຢູ່ຊ່ອງພຸ້ນແຫຼະ. ໂດຍ. ກະເຫັນຢູ່ພີ່ນ້ອງ ກະເຫັນແວບໆ ແວບໆເນາະ ເຫັນກັບທາງບ່າວແກ້ວ ກະຍັງແບບວ່າ ຍັງບໍ່ໄດ້ແບບວ່າຄຸຍກັນຈັກເທື່ອ. ເຈົ້າ. ມື້ວານນີ້ກະເຫັນຢູ່ເຮືອນນ້ອງສາຍຟ້າເນາະ. ແມ່ນແລ້ວ. ລາວກະພ້າວຄືກັນນະພີ່ນ້ອງ ປືດໄປຄືກັນ. ແມ່ນ. ມື້ວານກ່ອນນັ້ນກະເຫັນມາກັບພໍ່ລີເນາະ. ເຈົ້າ. ພ້າວຄືກັນນະ ກະປືດໄປຄືກັນ ໄດ້ທັກໄດ້ທາຍກັນເນາະ. ເຈົ້າ ມີແຕ່ພ້າວກໍພ້າວແຫຼະ. ບາງຄົນກໍທັງມີວຽກກໍແລ້ວວ່າຊັ້ນແຫຼະ. ຂອບໃຈຫຼາຍເດີທີ່ຮູ້ຈັກກັນ. ໂດຍ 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 ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂດຍ. ເອົາ ຄຸຍກັບນ້ອງເພິ່ນໄປເດີ ເດີ. ເຈົ້າ. ໂດຍ ໂດຍ ໂດຍ. ເຈົ້າ. ດຽວບ່າວຍາວຈົບຄລິບກ່ອນ. ເຈົ້າ. ແຕ່ຊິເອົາໝີ່ມາໃຫ້ນ້ອງເພິ່ນຕົ້ມ. ໂດຍ ໂດຍ. ສະບາຍດີລູກຫຼ້າ. ໂດຍ ສະບາຍດີລຸງປ້າ ສະບາຍດີ. ໂດຍ ເຮັດຫຍັງຫັ້ນນະ? ບໍ່ ໜຶ້ງເຂົ້າບໍ່? ອີຫຼ້າກິນເຂົ້າກິນນ້ຳແລ້ວຍັງ? ກິນແລ້ວ. ອີຫຼ້າ ຄືວ່ານຸ່ງຊຸດເກົ່າໆແດ່ລູກ? ຊຸດນ້າບ່າວເອົາມາໃຫ້ ຄືບໍ່ນຸ່ງນະລູກ? ເປັນຫຍັງ? ນເນາະ. ບໍ່ໄດ້ໄປຫາຂຸດຂຽດບໍ? ໂດຍ. ຈື່ຊື່ນ້າບ່າວຢູ່ບໍ່? ຮະ? ບໍ່ຈື່. ຮະ? ຈື່ບໍ່? ຮະ ບໍ່ຈື່ອີກແລ້ວ. ໂອ້ ວ່າຈັ່ງໃດເນາະພີ່ນ້ອງເນາະ ກະບ່າວແກ້ວກໍມາຫາສອງສາມເທື່ອແລ້ວ ຍັງວ່າບໍ່ຈື່. ຊື່ບ່າວແກ້ວເດີ ຈື່ລະຕິບາດນີ້ ບ່າວແກ້ວ. ຄືວ່າແຫຼະພີ່ນ້ອງເອີຍ ເພິ່ນກະຄືວ່າຄົນທີ່ວ່າເຕັມ 100 ກໍບໍ່ຢາກເຕັມເນາະພີ່ນ້ອງເອີຍ ກະປານໆ ວ່າຊັ້ນ. ບ່າວລີບໍ່ໄດ້ມາບໍ່ນ້ອງເຮືອຍ? ມາບໍ່? ມາມື້ວານນີ້ບໍ່? ມື້ວານລາວມາຜູ້ດຽວບໍ່? ໂດຍ. 2 ໂມງບໍ່? ປະມານນັ້ນບໍ່? ໂດຍ. ໜຶ້ງເຂົ້າ. ຄືວ່ານ້າບ່າວເຫັນອັນ ເຈົ້າໄປເອົາອັນຜັກກະເດົາຢູ່ໃສວານນີ້? ຢູ່ພຸ້ນບໍ່? ໂດຍ ໝາກພ້າວເດ? ບ້ານເຮືອນເອງ. ໄປເມືອເອົາຢູ່ບ້ານພຸ້ນບໍ່? ໄດ້ຫຼາຍບໍ່? ໄດ້ສອງໜ່ວຍ. ສອງໜ່ວຍ. ໂດຍ. ພີ່ນ້ອງເອີຍ ທາງນ້ອງເຮືອຍກັບນ້ອງອີນີ້ກະເປັນຜູ້ໜຶ້ງເຂົ້າ ລ້ຽງລູກ ລ້ຽງນ້ອງນີ້ແຫຼະ ລ້ຽງນ້ອງໆເພິ່ນແຫຼະ ພີ່ນ້ອງເອີຍ ແຕ່ລະມື້ກະໄດ້. ບ່າວແກ້ວມາຍາມໃດກະເຫັນເພິ່ນນັ່ງໜຶ້ງເຂົ້າຂະໝອກເນາະ ພີ່ນ້ອງເນາະ ແຕ່ວ່ານັ່ງໜຶ້ງເຂົ້າຖ້າແມ່ຖ້າພໍ່ມາກິນເຂົ້າແລງ ພີ່ນ້ອງວ່າຊັ້ນ. ແລ້ວກະເພິ່ນກະໜຶ້ງເຂົ້າເນາະ. ນ້ອງຫຼ້າຕັກນ້ຳລະບໍ່? ບໍ່ ບໍ່ລະ ເຈົ້າຕັກນ້ຳລະບໍ່? ຍັງບໍ່? ໂດຍ ໂດຍ. ຫາກະໜຶ້ງບໍ່ເຂົ້ານີ້ນະ? ກະດຽວວ່າໜຶ້ງແຕ່ດົນແລ້ວ ຫາກະໜຶ້ງ. ເສື້ອໃຜເອົາມາໃຫ້ເຈົ້ານຸ່ງນະ? ບ່າວແກ້ວ. ບ່າວແກ້ວນະ. ໂອ້ ເພິ່ນຍັງຈື່ເດ້. ບ່າວແກ້ວເອົາເສື້ອມາໃຫ້ ເພິ່ນວ່າ. ເພິ່ນຍັງຈື່ ແຕ່ນ້ອງອີບໍ່ໄດ້ຈື່ເນາະ ນຸ່ງເສື້ອອັນເກົ່າ ພີ່ນ້ອງເອີຍ. ພີ່ນ້ອງ ໂອ້ ຕິບເຂົ້າເພິ່ນກະກະບັບກະບອນ ພີ່ນ້ອງເອີຍ. ຕິບເຂົ້າກະໄດ້. ໂດຍ. ລະ ຄືບໍ່ອຸ່ນເບິດອະ? ໄວ້ຈານໃຫ້ມາບໍ່? ໂດຍ ໄວ້ຈານໃຫ້ນ້ອງມາ ເພິ່ນວ່າເນາະ ວ່າຊັ້ນ. ນ້ອງເອີຍ ຍັງໃຊ້ເບຍຫົວຢູ່ ຫາມຸມບໍ່ໄດ້ບໍ່? ໄດ້ຢູ່. ໄດ້ຊິກັບລະບໍ່? ຍັງ ຍັງ ຍັງບໍ່? ຢູ່ ຊິຈັກໜ່ອຍພຸ້ນແຫຼະ. ໂດຍ ໂດຍ ໂດຍ. ຍັງມາໃຫ້ນ້ອງເພິ່ນຕົ້ມກ່ອນ. ໂດຍ. ຍັງຢູ່ ຈັກໜ່ອຍພຸ້ນແຫຼະ. ຄັນວ່າວ່າງລະກະບ່າວຍາວກໍຍັງມີ ເຫັນຂີດບ່ອນໜຶ່ງ ລະກະຢູ່ທາງເມືອງຊົນພຸ້ນໃດ. ມື້ນັ້ນ ຖ້າເຮົາໄປລະກະເຄິ່ງທາງກັບເບົາລີ ລະມັນຄ່ຳ ລະກະເລີຍບໍ່ຢາກຈື່ທາງ. ໄດ້ຍິນລາວເວົ້າຢູ່. ເຈົ້າ. ໄປບໍ່ຮອດບໍ່? ແມ່ນ ໄປບໍ່ຮອດ ມັນຄ່ຳແລ້ວ ລະກະ ເມືອງຊົນນີ້ມັນເຂົ້າເສັ້ນໃດ? ກະເສັ້ນທາງບ້ານໜອງສາຍຟ້ານີ້ແຫຼະ ກະລົງໄປເລີຍ ກະ ເຂົ້າເສັ້ນບ້ານໜອງສາຍຟ້າ ມັນໄປແວະໝ່ອງໃດ? ລະກະໄປແວະບ່ອນ ບ້ານເຈລະມອງ ມັນມີສອງແຍກເດ້. ອໍ ມັນທະລຸໄດ້ບໍ່? ໂດຍ. ອໍ ແມ່ນລະ. ໄກບໍ່ຈາກ ກະຄັນຂີ່ລົດຈັກກໍປະມານ 30 ນາທີ. ຈາກບ້ານນ້ອງສາຍຟ້າໄປແມ່ນບໍ່? ແມ່ນແລ້ວ. ເອີ. ຄັນລົດໃຫຍ່ນີ້ກໍຢາກ ແບບເສັ້ນທາງມັນບໍ່ຢາກສະດວກປານໃດ. ແມ່ນ. ເອີ ມັນເປັນຂຸມເປັນອີ່ຫຍັງລະຄ່ອຍແລ່ນ ລົດຈັກກະໄປໄດ້ຢູ່. ໄດ້ ໄດ້ ໄປນຳກັນ ເຈົ້າ ກໍໄດ້ ມື້ໜ້າ ຄຳວ່ານັດກັນ. ເຈົ້າ ເຈົ້າ. ນັດກັນໄວ້ ໄປນຳກັນ. ເຈົ້າ ໄປເບິ່ງເຂດໃໝ່ນຳພີ່ນ້ອງ ເຈົ້າ ເນາະ. ເອີ ກໍຖ່າຍທຳໃຫ້ພີ່ນ້ອງເບິ່ງນຳກັນນັ້ນແຫຼະ ເພາະວ່ານ້ອງສາຍຟ້າກໍບໍ່ໄດ້ມີຫຍັງເດ້ຕອນນີ້. ແມ່ນແລ້ວ. ແລ້ວເບິດແລ້ວ. ແລ້ວເບິດແລ້ວ. ແມ່ນ. ແຕ່ວ່າທາດອກທາສີ ເພາະວ່າເວົ້າງ່າຍໆ ງົບນ້ອງເພິ່ນມາກໍແທບວ່າເບິດແລ້ວນະ. ແມ່ນ ເບິດແລ້ວ. ແບ່ງປັນຄອບຄົວອື່ນນຳ. ເຈົ້າ ເຈົ້າ. ຄືແບບນີ້ແຫຼະ ກໍເຫັນດີ ເຈົ້າ ໄດ້ມາເຫັນ ມາເຫັນແລ້ວກໍຍັງຢາກເຂົ້າມາອີກຫັ້ນນະພີ່ນ້ອງເອີຍເນາະ. ແມ່ນ. ເຫັນແລ້ວກໍຢາກເຂົ້າມາອີກກໍໄດ້. ເຈົ້າເຂົ້າໄປຫານ້ອງຄິກແລ້ວບໍ່? ຍັງນະ. ຍັງ. ຍັງຊິເຂົ້າໄປອີກບໍ່? ຈັກວ່າຊິທັນບໍ່ບຸ ໄປກັບຊິເມືອແລ້ວ. ເຈົ້າ ເຈົ້າ. ຊິທັນບໍ່? ກໍມີຜູ້ໃຫຍ່ເພິ່ນໃຫ້ຖາມອີກຢູ່ເດ້ ຄືວ່າມີຂ່າວດີຢູ່ເດ້. ນ້ອງກິກນະບໍ່? ເຈົ້າ ເຈົ້າ. ຄືວ່າໄດ້ຮັບຂ່າວດີຢູ່ເດ້ ມີຢູ່. ເຈົ້າ. ທາງບ່າວຍາວກໍຍັງບໍ່ຢາກເວົ້າໄປຫຼາຍນະ ຢ້ານມັນບໍ່ໄດ້ເນາະ. ແມ່ນ. ເພິ່ນໃຫ້ຖາມເລື່ອງດິນຢູ່ ນ້ອງກິກກະເປັນຈັ່ງໃດ ເບິ່ງກ່ອນ ຂ້ອຍຍັງບໍ່ຢາກເວົ້າໄປກ່ອນ ໃຫ້ມັນໄດ້ກ່ອນຈັ່ງວ່າກັນຫັ້ນນະ. ເຈົ້າ. ເອີ. ເຈົ້າ ເຈົ້າ ແມ່ນແລ້ວອັນນີ້ເນາະ ເນາະ. ແມ່ນ ເທື່ອເວົ້າໄປກ່ອນຢ້ານບໍ່ໄດ້ເດ້. ເຈົ້າ. ເອີ ມີຜູ້ໃຫຍ່ເພິ່ນວ່າໃຫ້ບ່າວຍາວຖາມເບິ່ງດິນເບິ່ງຫຍັງ ເພິ່ນວ່າຕອນຫຍ້າກ່ອນ. ເຈົ້າ. ແຕ່ວ່າບ່າວຍາວຍັງບໍ່ກ້າກາຣັນຕີວ່າຈະໄດ້ຫຼືບໍ່ພີ່ນ້ອງ ຖ້າເບິ່ງນຳກັນ. ເຈົ້າ. ຍັງບໍ່ກ້າກາຣັນຕີ ກະຊິໄປຖາມເກີ່ນໆນ້ອງເພິ່ນຢູ່ໜ້ອຍໜຶ່ງເນາະ. ເຈົ້າ ເຈົ້າ. ໄກບໍ່ຈາກບ້ານເຈົ້າໄປນີ້? ກະ 2 ຫຼັກ. ໂອ້ ໃກ້ໆນີ້ເນາະ. ແມ່ນແລ້ວ. ເອີ ຂ້າມຫ້ວຍນີ້ກະແມ່ນແລ້ວ. ເອີ ຂຶ້ນໄປແລ້ວກະ ເອີ ກະມີອີກເຂດໜຶ່ງຢູ່ພຸ້ນ ແລ້ວກະຂ້ອຍໄປຖ່າຍແລ້ວເທື່ອໜຶ່ງ ຊວນບ່າວລີໄປ ແລ້ວກະລາວກະວ່າມັນ ກະເລີຍມາເຈີຢູ່ພີ້ ແລ້ວມາຖ່າຍຢູ່ພີ້ເລີຍ ແລ້ວກະບໍ່ໄດ້ໄປພຸ້ນຊ້ຳ. ອັນນີ້ຍັງອີກບ່ອນໜຶ່ງ ແລ້ວກະສົນໃຈຢູ່ທາງເມືອງຊົນຫັ້ນແຫຼະ ສົນໃຈຢູ່ ໄປ ໃນມື້ໃດນັດກັນເນາະ. ເຈົ້າ. ນັດກັນເບິ່ງ ມື້ໃດວ່າງໆກັນ ຊ່ວງນີ້ກໍຊ່ວງໜາວໆ ທຳໄດ້ເນາະພີ່ນ້ອງເອີຍເນາະ. ແມ່ນ. ເສື້ອຜ້າໜ້າແພ ອາຫານຢູ່ການກິນສຳຄັນນັ້ນແຫຼະ. ແມ່ນລະ ແລ້ວກະຢາກໄປສ້ອມແປງອັນຜ້າແອມເບິ່ງ ຂອງລາວນະມັນຕົກແລ້ວ ຢາກເອົາຜ້າແອມນະຂຶ້ນອີກຫັ້ນນະ ຜ້າກະຈາດນະເດ້ ທັງສອງເບື້ອງຫັ້ນນະ ແລ້ວກະມຸງ ແລ້ວກະຜ້າບັດເລີຍມຸງກະໄດ້ ຢ້ານມັນເປີກຫັ້ນແຫຼະ ລົມພັດແບບນີ້ຢ້ານມັນປິວຫັ້ນນະ ສົງສານເພິ່ນຢູ່ ແລ້ວກະ ຈັ່ງວ່າກັນເນາະ. ເຈົ້າ ບັດໄປແລ້ວຈຶ່ງສົ່ງຫາກັນ. ແມ່ນ ຈັ່ງລົມກັນ ເນາະ. ເຈົ້າ. ແລ້ວຊິອອກເມືອໄດ້ບໍ່ບັດນີ້? ເຈົ້າຊິອອກເມືອໄດ້ບໍ່? ແມ່ນແລ້ວ. ຖ່າຍຄລິບແລ້ວກະຊິອອກເມືອໄປພຸ້ນເລີຍ ແລ້ວກະລັດທາງນີ້ແຫຼະໄປກະໄດ້. ເອີ ມີຄອບຄົວແລ້ວບໍ່ເຈົ້າ? ມີແລ້ວ. ເອີ ມີລູກມີຫຍັງແລ້ວເນາະ? ມີແລ້ວ ຜູ້ໜຶ່ງແຫຼະ ລູກກະໄດ້. ໃຜລອກໃກ້ມາຢ້ຽມມາຢາມນ້ອງເພິ່ນ. ເຈົ້າ ກະເທື່ອທີສາມແລ້ວເດ້ນີ້ໄດ໋ ທີສາມທີສີ່ແລ້ວ. ແຕ່ກ່ອນຕະກີ້ກະ ຂ້ອຍເດ້ ເຈົ້າຄືຊິພໍເຫັນຢູ່ດອກ ຄລິບຕະກີ້ກະເນາະ. ຢູ່ໃສ? ຢູ່ບ້ານນາແພກນີ້ເດ້ ຂ້ອຍເຂົ້າເຂດນ້ອງຕ້າ ເຂດນ້ອງປາເພິ່ນຕະກີ້ນີ້ເດ້. ໂອ້ ເຫັນຜູ້ອັນ ແຕ່ເຈົ້າອັນ ພາລາວອັນໄປປາດນະບໍ? ຂ້າງ ແມ່ນແຫຼະ ຊິແມ່ນນະ. ເອີ ກະບ້ານເພິ່ນນີ້ແຫຼະ. ໂດຍ ສາມເຂດ ສີ່ເຂດພຸ້ນໄດ໋ລະ ເຫັນຢູ່ ບໍ່ໄດ້ເຂົ້າໄປຢ້ຽມລາວແຕ່ເຫິງແລ້ວ. ເຈົ້າ ເຈົ້າ ມີເວລາກໍເຂົ້າໄປຢ້ຽມເພິ່ນແດ່ເນາະ. ເອີ ເອົາ ຄຸຍກັບນ້ອງເພິ່ນຖ້າເດີຊະເດີ. ເຈົ້າ ເຈົ້າ. ໂດຍ ຄຸຍກັບນ້ອງຖ້າ. ໂດຍ. ຈັກໂມງນະ? 4 ໂມງ 33 ນາທີ. ໄປຊະ ແນວນັ້ນເດີຊະເດີ. ເຈົ້າ ຊິກັບລະ. ກະນີ້ແຫຼະ ຊິຈົບກ່ອນ ຊິອັນນັ້ນກ່ອນ. ເຈົ້າ. ຄຸຍກັບນ້ອງເພິ່ນຖ້າ. ເອີ. ຕົ້ມໝີ່ກັບນ້ອງເພິ່ນກິນນີ້ນະ. ອໍ ໄດ້ ໄດ້. ເພິ່ນກົວໆ ຄຸຍກັບນ້ອງເພິ່ນເດີ ບໍ່ເປັນຫຍັງ. ຄຸຍ. ຜ່ານເບິດລະບໍ່ຊ່ອງ ໄດ້ໂຄສະນາເຂົ້າລະບໍ່? ອີຫຍັງ? ຊ່ອງເຈົ້ານະ. ຍັງ. ຍັງບໍ່ທັນມີຫຍັງເຂົ້າຢູ່. ໂຄສະນາແບບໃດເກາະ? ໂຄສະນາເຂົ້າຢູທູບເບິດລະບໍ່? ໄດ້ລະບໍ່? ໄດ້ແລ້ວອັນນັ້ນ ຖ້າກິນແຕ່ເງິນເດືອນເທົ່ານີ້. ຖ້າກິນ. ແມ່ນແຫຼະ ຈັກຊິໄດ້ຫຼືບໍ່ນີ້ກໍໄດ້. ຍັງບໍ່ໄດ້ຮັບພິນ ຍັງບໍ່ໄດ້ຫຍັງບໍ່? ຍັງ. ໂອ້ ຍັງບໍ່ໄດ້ ໄດ້ແຕ່ໂຄສະນາເຂົ້າເນາະ. ແມ່ນແລ້ວ ໄດ້ແຕ່ໂຄສະນາເຂົ້າຢູ່. ຍັງບໍ່ພັກ ຍັງ ເວົ້າງ່າຍໆ ຄືຍັງບໍ່ໄດ້ຮັບເງິນພີ່ນ້ອງ. ແມ່ນ. ເອົາ ສູ້ໆ ແຫຼະ. ເຈົ້າ ກໍສູ້ໄປແບບນີ້. ດຽວກໍໄດ້ ດຽວກໍໄດ້. ເຈົ້າ ເຈົ້າ. ເປັນເພິ່ນຈະໃຫ້ນ້ອງສາຍຟ້າກໍຜ່ານໄດ້ເດ້ເນາະ. ແມ່ນແລ້ວ. ໄດ້ຢູ່ດອກ ໄດ້ຢູ່ດອກ. ຄຸຍກັບນ້ອງເພິ່ນຖ້າເດີ ດຽວຂ້ອຍໄປເອົາ. ເຈົ້າ. ມາກ່ອນ. ເວັນນີ້ກິນເຂົ້າກັບຫຍັງຮະ? ກິນເຂົ້າກັບໂຄງໄກ່. ຕົ້ມໄຂ່. ໂຄງໄກ່. ໂຄງໄກ່. ໃຜເອົາໂຄງໄກ່ມາໃຫ້? ໄປຊື້ເອົາ. ຈະເອົາເງິນມາແຕ່ໃສໄປຊື້ລະ? ເງິນໄປຂາຍຂຽດ. ໄດ້ຫຼາຍບໍ່ຂຽດ? ໄດ້ໜ້ອຍໜຶ່ງ. ກຸ້ມກິນຢູ່ບໍ່? ໂດຍ. ໂອ້ ເຂົ້ານ້ຳອີ່ຫຍັງເດ ກະກຸ້ມຢູ່ເນາະ. ໂດຍ. ໂອ້ ພີ່ນ້ອງເອີຍ ທາງນ້ອງເພິ່ນກະ ບ່າວແກ້ວກໍມາມື້ທີສາມແລ້ວ ທີສີ່ແລ້ວມື້ນີ້ເນາະ ພີ່ນ້ອງເນາະ. ມາເບິ່ງສະພາບກະຍັງຄືເກົ່າ ແຕ່ວ່າແຄ່ແນ່ນ້ອງເພິ່ນໄດ້ຮູ້ຈັກວ່າປ່ຽນເຄື່ອງແລ້ວເນາະ ພີ່ນ້ອງເນາະ. ໄດ້ນຸ່ງເຄື່ອງໃໝ່ແລ້ວເນາະ ແຕ່ວ່ານ້ອງອີນີ້ຍັງບໍ່ທັນປ່ຽນເທື່ອ ພີ່ນ້ອງເອີຍ ວ່າຊິເຮັດຈັ່ງໃດເນາະ ຍັງນຸ່ງຊຸດເກົ່າໆ ພີ່ນ້ອງເອີຍ. ໂອ້ ຂາວດູອັນຊວາຍຫັ້ນນະ ເນາະ. ແລ້ວກະນ້ອງອູອັນນີ້ເນາະ ນີ້ໆ ຜູ້ຍິ້ມເກັ່ງໆ ລະແມ່ນນ້ອງອູ. ອັນນີ້ນ້ອງຫຍັງອັນນີ້? ລືມແຫຼະ ນ້າບ່າວລືມຊື່ເຈົ້າແລ້ວລະ. ຊື່ນ້ອຍ. ຊື່ນ້ອຍ ນ້ອຍ ນ້ອງເຮືອຍ ນ້ອງເຮືອຍເນີ້ຍ ບ່າວແກ້ວຈື່ຢູ່ເນາະ ພີ່ນ້ອງ. ແຕ່ວ່າຈື່ກັບໃຈເລີຍກັບນ້ອງອີເນາະ ນ້ອງອີ ນ້ອງເຮືອຍເນາະ ພີ່ນ້ອງເນາະ. ຊ່ວຍເຂົ້າແລ້ວບໍ່ມື້ນີ້ເນາະ. ໄປຊ່ວຍເຂົ້າໄປ ໄປເບິ່ງນ້ອງຊ່ວຍເຂົ້າ ພີ່ນ້ອງເນາະ. ໄປເບິ່ງນ້ອງເພິ່ນຊ່ວຍເຂົ້າ ພີ່ນ້ອງເອີຍ. ນ້ອງອີຜູ້ນີ້ເນາະ ລູກກຳພ້າ. ໂດຍ. ຜູ້ນີ້ລະລູກກຳພ້າເນາະ. ໂດຍ. ໂດຍ ພໍ່ແມ່ເພິ່ນແຍກທາງຢູ່ເນາະ. ພໍ່ແມ່ເພິ່ນແຍກທາງ. ໂດຍ ໂດຍ ໂດຍ. ດຽວນີ້ກໍມີຢູ່ ອັນ ນ້າບ່າວຊື້ອັນເສື້ອຜ້າມາໃຫ້ເບິດທຸກຄົນຢູ່. ໂດຍ. ແຕ່ລະໂຕ ແຕ່ວ່ານ້າບ່າວຍັງບໍ່ມອບ ມື້ອື່ນນ້າບ່າວມາມອບເດີ ແຕ່ເຊົ້າເດີ ໃຫ້ຢູ່ເດີ ມື້ອື່ນເດີ ປະມານ 8 ໂມງເດີ. ໂດຍ. ໂດຍ ໂດຍ. ອຶບ ໂອ້ ເກັ່ງມາກ ຫອມຈຸ້ຍໆເນາະ. ນີ້ນ້ອງເຮືອຍເພິ່ນຊ່ວຍເຂົ້າ ພີ່ນ້ອງເອີຍ ເປັນຢູ່. ແຕ່ລະມື້ກໍມີແຕ່ນ້ອງເຮືອຍກັບນ້ອງອີຫັ້ນແຫຼະ ເປັນໜຶ້ງເຂົ້າໜຶ້ງນ້ຳສູ່ນ້ອງກິນ ແມ່ກິນເນາະ ພີ່ນ້ອງເນາະ. ເດ້ ອັນນີ້ແມ່ນນ້ອງອູ ນ້ອງຍິ້ມເກັ່ງ ອັນນີ້ຍິ້ມເກັ່ງ ຫົວເກັ່ງເດ້ ນ້ອງອູນີ້ເດ້ ນີ້ເດ້. ຫັ້ນ ເຫັນບໍ່ ແຂ້ວຊິແຫ້ງແລ້ວເດ້ ອາລົມເພິ່ນດີເດ້. ເສື້ອຜ້າຜ້າແພ ພີ່ນ້ອງເອີຍ ຊິໄດ້ກິນແລງ. ກິນແລງກັບຫຍັງມື້ແລງນະ? ລວກໝີ່. ລວກໝີ່. ໃຜເອົາໝີ່ມາໃຫ້? ຮະ? ບ່າວແກ້ວ. ໂດຍ. ຍັງຫຼາຍຢູ່ບໍ່ ຫຼືວ່າຊິເບິດແລ້ວ? ຊິເບິດແລ້ວ. ຊິເບິດແລ້ວເນາະ. ຊິເບິດກະມື້ໜ້າອ້າຍຊື້ມາໃໝ່. ໄດ້ເບິ່ງເສື້ອຈະໃຫ້ມັນຊິຕິດໃສ່ເຂົ້າຫັ້ນ. ໂດຍ ເອົາ ຊ່ວຍ ຊ່ວຍ ຊ່ວຍແລ້ວກະຍັດ. ໂອ້ ພີ່ນ້ອງເອີຍ ກະບາບກະບໍເນາະ ພີ່ນ້ອງເອີຍ. ເກືອແປ້ງນົວກຸມກິນຢູ່ບໍ່? ກຸມເນາະ. ໂດຍ ເອົາ ຍັດເບິ່ງ. ພໍແລ້ວນັ້ນນະ. ສຸກແລ້ວໄດ໋ເຂົ້າ. ໄປລູກ ເອົາລູກ ເອົາຊິຕົ້ມໝີ່ກິນນີ້. ມາ ມາ ມາ. ໃສ່ສອງຕິບເນາະ. ໂດຍ ແລ້ວໃຜຊິເອ. ເຂົ້າກໍຫຼາຍເຕີບຢູ່ ພີ່ນ້ອງເອີຍ. ເອົາເນາະ ພີ່ນ້ອງ ຖືວ່າບ່າວແກ້ວກະມາຫານ້ອງໆເພິ່ນເນາະ ກະບໍ່ມີຫຍັງຊິມາຕ້ອນເພິ່ນເນາະ ພີ່ນ້ອງເນາະ. ແຕ່ວ່າມາແລ້ວກະເລີຍເຈີບ່າວຍາວເນາະ ພີ່ນ້ອງ. ແລ້ວກະບ່າວແກ້ວກະພາກພູມໃຈດີໃຈນຳ ທີ່ໄດ້ເຈີບ່າວຍາວເນາະ ພີ່ນ້ອງ. ກະໄດ້ເຫັນຢູ່ທີ່ວ່າຢູ່ຊ່ອງລາວ ຊ່ອງຢູທູບ ແຕ່ວ່າຍັງບໍ່ທັນເຫັນຕົວຈິງເນາະ. ແຕ່ວ່າສຳລັບມື້ນີ້ບ່າວແກ້ວກໍໄດ້ເຫັນຕົວຈິງຂອງໜ້າບ່າວຍາວ ແລ້ວກະບ່າວແກ້ວກໍດີໃຈຫຼາຍໆເນາະ ພີ່ນ້ອງເນາະ ທີ່ວ່າມາຫານ້ອງໆເພິ່ນເນາະ ນ້ອງອີ ນ້ອງເຮືອຍເນາະ ພີ່ນ້ອງເນາະ. ໄປນີ້ກະບ່າວແກ້ວກະຂໍຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ ຂອງຊ່ອງບ່າວແກ້ວເນາະ ພີ່ນ້ອງເນາະ. ກະທາງ FC ບ່າວຍາວກະຄືຊິຮູ້ຈັກແລ້ວເນາະ ຊື່ຂອງບ່າວແກ້ວເນາະ ຊ່ອງບ່າວແກ້ວເນາະ ພີ່ນ້ອງເນາະ. ຂໍ FC ຈົ່ງມີສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ພີ່ນ້ອງເດີ. ຂໍຂອບໃຈຫຼາຍ.